ສະບາຍດີ, ມື້ນີ້ເຮົາກໍມາຍ່າງເດີນຕະຫຼາດເມືອງໂຂງເຊໂດນເນາະ ວ່າຂອງຂາຍຢູ່ປະເທດລາວຊິມີອີ່ຫຍັງແດ່ ຊິຫຼາຍຄືຢູ່ປະເທດໄທອີກບໍ່ພີ່ນ້ອງເນາະ. ດຽວຊິພາຍ່າງເຂົ້າໄປເບິ່ງຂ້າງໃນແໝ ວ່າຊິຄືປະເທດໄທອີກບໍ່ ເຂົາຂາຍພວກຂອງເສື້ອຜົງເສື້ອຜ້າຈັ່ງຊີ້ນີ້ນະ. ດຽວເຮົາຍ່າງເຂົ້າໄປຂ້າງໃນເລີຍເນາະທຸກຄົນເນາະ. ໄປ ຕອນນີ້ເຮົາກໍຍ່າງເຂົ້າມາຂ້າງໃນແລ້ວ ເບິ່ງເສື້ອຜ້າກໍຄ້າຍຄືແບບດຽວກັນກັບຢູ່ປະເທດໄທເລີຍເນາະ ຫ້ອຍຂາຍຕາມລາຄາເລີຍ. ຂອງເຄື່ອງກໍໜ້າຊິເອົາມາແຕ່ໄທນັ້ນແຫຼະ ເພາະວ່າເສື້ອຜົງເສື້ອຜ້ານີ້ໜ້າຊິຮັບມາແຕ່ພຸ້ນຄືກັນແຫຼະ. ຫ້ອຍຂາຍຄືຢູ່ປະເທດໄທເລີຍ ຄືຕະຫຼາດນັດເດ້ ແຕ່ອັນນີ້ມັນເປັນຕະຫຼາດຢູ່ປະເທດລາວເຮົາເນາະ ຢູ່ເມືອງໂຂງເຊໂດນເນາະ. ເຮົາກໍມາຍ່າງຊື້ ແຕ່ເຮົາບໍ່ໄດ້ມາຊື້ດອກ ມາຍ່າງເລາະເບິ່ງຊື່ໆແໝ ຢາກຮູ້ເວີຍ ຢູ່ລາວກັບຢູ່ປະເທດໄທ ເຂົາຂາຍຂອງຕ່າງກັນບໍ່ ເສື້ອຜົງເສື້ອຜ້າຫຍັງ ກໍຄ້າຍໆກັນນີ້ແຫຼະທຸກຄົນ. ຕອນນີ້ເຮົາກໍຍ່າງມາເບິ່ງເສື້ອໃໝ່ເນາະ ແຕ່ກໍບໍ່ໄດ້ເອົາດອກ ມາເບິ່ງຊື່ໆ. ໂອເຄທຸກຄົນ ຂໍຈົບຄລິບລົງສ່ຳນີ້ເນາະ ບາຍບາຍ ພໍ້ກັນໃໝ່ມື້ໜ້າ ຝາກຕິດຕາມແດ່.